ຮົາລອກໜັງອອກກ່ອນ ແລ້ວຈຶ່ງຄ່ອຍ ແອບເຂົ້າໄປຂ້າງປະ ເດັ່ນໆ ມີຊາວຕາ ສີສັນນີ້ເປັນຕາແຊບ. ເຂົາມາຮັບເລີຍ ເຂົາອ່ານຕາມລາຍຊື່. ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍູ. ສຳລັບຕອນເຊົ້າວັນນີ້ ບ່າວຍູຊິພາໃຫ້ທຸກຄົນໄດ້ຮັບຊົມຮັບເບິ່ງການລົມຄວາຍກິນດອງຂອງຄົນໃນບ້ານ. ໂອເຄ ແຕ່ທຸກຄົນສາມາດຕິດຕາມວິທີການກິນຂອງຄົນໃນເຂດຊົນນະບົດຂອງເຮົາໃນວັນນີ້. ເຂົາເລີ່ມ ເຂົາລົມຄວາຍແລ້ວຈັກໜ້ອຍ ເຂົາເລີ່ມເລີຍ. ແຕ່ວ່າຕອນເຂົາຂ້ານີ້ເຮົາອາດຈະບໍ່ໄດ້ຖ່າຍ ເພາະວ່າມັນທໍລະມານສັດ. ເຂົາຖືຫອກນີ້ມາແທງແລ້ວ. ຕອນນີ້ນີ້ເຂົາຂ້າຄວາຍລຽບຮ້ອຍ ມີແຕ່ເຂົາຈະເລີ່ມບໍລິຫານການແບ່ງ ເພາະວ່າຫຼາຍຄອບຄົວ ລວມທັງໝົດນີ້ເຂົາວ່າ 41 ຄອບຄົວ ເຂົາແບ່ງເປັນບູດເລີຍ. ຢູ່ເທິງເຮືອນນີ້ ບາງຄົນນີ້ບໍ່ໄດ້ຫຼັບບໍ່ໄດ້ນອນເລີຍ ເຕັ້ນເບິດຄືນ. ມື້ວານນີ້ບໍ່ໄດ້ຖ່າຍຕອນເຂົາເຈົ້າມາແຕ່ບ້ານ ກໍຄືງານດອງຂອງຍິງແລະ ແນວນີ້ແຫຼະຄືກັນ. ແຕ່ວ່າໂຕນີ້ນີ້ເຮົາກິນຄວາຍ. ບັນຍາກາດຍາມເຊົ້າ ເຕັມແຕ່ໝອກແຫຼະ. ເຂົາເລີ່ມບໍລິຫານແລ້ວ. ຕອນນີ້ນີ້ເຂົາຕັດເອົາຂາ ແລ້ວກະຫົວນີ້ອອກລຽບຮ້ອຍ ເຂົາມາໄວ້ຢູ່ກະລາງເຮືອນ ເພາະວ່າຈັກໜ້ອຍນີ້ຢ້ານມັນແດດ ເຂົາກະຊິມັດໄວ້ຢູ່ຫັ້ນແຫຼະນະ. ເຂົາເອົາເຊືອກມາມັດ ແລ້ວກະຫ້ອຍໄວ້ ເພື່ອສະບາຍເວລາເຮົາແລ່ເອົາຊີ້ນອອກແຕ່ກະດູກ. ເຂົາຫ້ອຍໄວ້ລຽບຮ້ອຍຫັ້ນ ແຕ່ເຂົາຈະປາດຊີ້ນອອກ ເພື່ອມາເຮັດເປັນພູດ ສະບາຍເວລາເຮົາແບ່ງ. ອັນນີ້ແມ່ນຂ້າງໜຶ່ງ ຂ້າງເບື້ອງໜຶ່ງນີ້ຍັງບໍ່ທັນໄດ້ຕັດເອົາ. ຕັດຊີ້ນເປັນຕອນເປັນຕອນ ເພື່ອສະບາຍເວລາເຮົາແບ່ງ. ນີ້ ຟາກເບື້ອງນີ້ນີ້ແມ່ນເຮົາແລ່ເອົາຊີ້ນຫັ້ນອອກຈາກກະດູກ. ເຂົາຄົວລຽບຮ້ອຍຫັ້ນ. ຢູ່ລຸ່ມຫັ້ນຈະແມ່ນເຂົາເຮັດໝາກເພຍ ແລ້ວກະແບ່ງເປັນພູດ. ເຂົາເອົາແຕ່ນີ້ລົງລຸ່ມແລ້ວ ຢູ່ກະລາງເຮືອນ. ເຮົາລອກໜັງອອກກ່ອນ ແລ້ວຈຶ່ງຄ່ອຍເອົາຊີ້ນອອກນຳຫຼັງ. ຕຳເຂົ້າຂົ້ວ ຄ່ານີ້ເຂົາຕຳລຽບຮ້ອຍ ລຽບຮ້ອຍ ຍັງເຫຼືອແຕ່ໝາກເຜັດ ແລ້ວກະຜັກຫອມ. ເຂົາຫັ່ນຊີ້ນເປັນຕອນນ້ອຍໆນະ. ຊີ້ນຢູ່ນີ້ນີ້ເຂົາແບ່ງເປັນພູດ. ອັນນີ້ກໍຈະແມ່ນ 30 ກີບ ຫຼືວ່າຜ້າຂີ້ລິ້ວ. ໃຫ້ພັນເລີບ 30 ກີບ. ລາວເຮົານີ້ເອີ້ນວ່າພັນລືບ ຕົວນີ້ ໄທສ່ວນຫຼາຍເຂົາເອີ້ນ 30 ກີບ ແລ້ວກະຜ້າຂີ້ລິ້ວ. ຟາກເບື້ອງຫັ້ນນີ້ແມ່ນຜູ້ຍິງເຂົາຕຳເຄື່ອງປຸງ ສຳລັບໃນການໃສ່ໝາກເພັຍຈັກໜ້ອຍ. ສ່ວນຜູ້ຊາຍນີ້ເຂົາຫັ່ນຊີ້ນເປັນຕອນ ຕອນນ້ອຍໆ ເຂົາຊິເຮັດກ້ອຍ ຫຼືວ່າໝາກເພັຍແຫຼະ. ເຄື່ອງປຸງສຳລັບໃສ່ແຈ່ວຈັກໜ້ອຍ ແຕ່ວ່າຍັງບໍ່ທັນໄດ້ປຸງ ເຮົາຕຳໄວ້ຢູ່ນີ້ແຫຼະ. ເອົານ້ຳບີນີ້ປົນໃສ່ນ້ຳເພັຍເລີຍ. ແຈ່ວແຕ່ລະ ສູດໃໝ່ນະ ໃສ່ນ້ຳເພັຍຕຳຫຼັງ ຄັກຄືກັນເນາະ. ປ່ຽນໃສ່ຖ້ວຍໃຫຍ່ ມັນຈຶ່ງສະບາຍເວລາເຮົາຄົນຫັ້ນ ມັນຈຶ່ງບໍ່ເຕັມ. ມີດລ້າງເຕົ້າ ມີດລ້າງຕົວແມ່ ແລ້ວກໍຍັງແຈ້ງໃນກາງ ມັນກໍເຍອະ. ເຂົາຈະເລີ່ມແບ່ງເລີຍນີ້. ເຂົານັບໄປກ່ອນ ແລ້ວກໍແບ່ງເລີຍ 40 ປາຍຄອບຄົວ. ເອົາ 30 ກີບ ຈ້ຳແຈ່ວ ແລ້ວກະມີເຂົ້າໜຽວພ້ອມ. ອັນນີ້ນີ້ເຮົາຊິເຮັດກ້ອຍດິບ ອັນເຮົາລວກແລ້ວ. 30 ກີບ ຫົວລວກລຽບຮ້ອຍ. ນີ້ ຢູ່ນີ້ຈະແມ່ນເຄື່ອງໃນ ຕຽງຢູ່ເທິງຫັ້ນ ເຂົາເອົາໜັງເອົາໄວ້ຕ່າງຫາກຄືກັນ ເຂົາແບ່ງ. ຢູ່ນີ້ນີ້ມີແຕ່ເຄື່ອງໃນເບິດ ສ່ວນຊີ້ນອີ່ຫຍັງນີ້ ໃນກະຊາມນີ້ແມ່ນກະດູກ ຊີ້ນນີ້ເຂົາແບ່ງນຳຫຼັງອີກ ເພາະວ່າມັນເຕັມ. ມັນຈະເລີ່ມປຸງເລີຍ ກ້ອຍດິບ. ນ້ຳເພຍໃສ່. ເລີ່ມປຸງເລີຍ ເອົາເກືອລົງໃສ່ນ້ຳເພຍ. ມີຫຍັງກໍຄືກັນເລີຍ. ໂອ້ ລົງຈະໄດ້ກິນບໍ່? ເຕີມດ້ວຍ. ເອົາ ລາວນີ້ກະເດັດ ງ່າຍ ແຈ່ວ ລອງຊີມກ່ອນ. ຜັກຫອມນີ້ເຮົາຍັງບໍ່ທັນໃສ່ ເຮົາໃສ່ແຕ່ເກືອແປ້ງນົວ ແລ້ວກະເຮົາລອງຊີມແລ້ວບາງຢ່າງ ວ່າເກືອຍັງບໍ່ພໍນີ້ ໃສ່ເຕີມອີກ ແລ້ວກະຄົນຕໍ່ອີກບາດນີ້. ນີ້ ໃຫ້ເຂົາຊີມອີກ ເພາະວ່າເກືອແປ້ງນົວບໍ່ພໍນີ້ ເຮົາໃສ່ຕໍ່ອີກ ຊີມຫຼາຍເທື່ອແລ້ວ ເພາະວ່າເຮົາໃສ່ນີ້ ຢ້ານມັນບໍ່ພໍອີກ ເກືອແປ້ງນົວບໍ່ພໍນີ້ ບໍ່ຄັກກໍຕ້ອງໄດ້ຊີມຫຼາຍເທື່ອແຫຼະ. ໃສ່ເຄື່ອງຫອມເບິ່ງ. ໃສ່ຜັກຫອມແຫຼະ. ເອົາ ສີສັນນີ້ ສີສັນນີ້ເປັນຕາແຊບ. ເກັບໝາກນາວໄປແລ້ວເດ້ ຕັກໝາກນາວມາໃສ່. ນີ້ ສູດເພິ່ນລຳໃສ່ໝາກນາວ ແລະຕ້ອງຂໍໂທດຂໍອະໄພສຳລັບຄົນທີ່ບໍ່ກິນດິບ ເພາະວ່າບາງຄົນກໍບໍ່ມັກກິນດິບ. ຄຳໃຫຍ່ໆເລີຍ ຄຳໃຫຍ່ໆເດີ. ຊີມຫຼາຍເທື່ອແຫຼະ. ເຄື່ອງໃນກັບກະດູກນີ້ເຂົາໄວ້ບ່ອນດຽວເລີຍນີ້ ຢູ່ເທິງຫັ້ນເຂົາແບ່ງແຕ່ໜັງເບິດ ຢູ່ນີ້ນີ້ກະດູກກັບເຄື່ອງໃນ. ນີ້ ເຂົາຈະອ່ານລາຍຊື່ເລີຍເນາະ ຊື່ຄອບຄົວ ໃຫ້ເຂົາມາຮັບເອົາຊີ້ນທີ່ເຂົາເຈົ້າແບ່ງໄວ້. ຫຼັງຈາກເຮົາຊີມແລ້ວນີ້ ເຂົາກະແບ່ງໄວ້ ເປັນຕາຫົວເນາະ ເຂົາຊີມຫຼາຍເທື່ອ ເຂົາເຮັດກ້ອຍອັນນີ້ ຜູ້ໃດກໍວ່າຢາກຊີມ ຊີມເລີຍ ສອງສາມເທື່ອ ເຂົາຊີມ ເຂົາໃສ່ໃບຕອງອີກ ແບ່ງ 40 ປາຍຄອບຄົວ ນີ້ ເຂົາມາຮັບເລີຍ ເຂົາອ່ານຕາມລາຍຊື່ ມາຮັບເອົາຊີ້ນທີ່ເຂົາເຈົ້າແບ່ງໄວ້. ຜູ້ນັ້ນຈະແມ່ນຜູ້ອ່ານລາຍຊື່ ລາຍຊື່ແຕ່ລະຄອບຄົວ ໃຫ້ມາຮັບ ຮັບແຕ່ນີ້ແລ້ວ ແລ້ວກໍໄປເອົາຫັ້ນ ໄປຮັບເອົາໜັງອີກ ເພາະວ່າຢູ່ເທິງຫັ້ນມີໜັງ ຊີ້ນນີ້ຍັງບໍ່ທັນໄດ້ແບ່ງ ຍັງເຂົ້າປະໃນຕຽງຫັ້ນ ເພາະວ່າມີສາມຕຽງ. ສຳລັບຊີ້ນທີ່ເຮົາຍັງບໍ່ທັນໄດ້ແບ່ງນີ້ ແລ້ວກະຫັ້ນໃນກະຊາມ ເຕັມກະຊາມເລີຍ. ຢູ່ນີ້ມີແຕ່ຊີ້ນສົດ ເຄື່ອງໃນ ກະດູກ ແລ້ວກະໜັງນີ້ແບ່ງໄວ້ລຽບຮ້ອຍຫັ້ນ. ຝາກເບິ່ງຫັ້ນ ເຂົາມາຮັບເອົາເລີຍ. ແລ້ວກະຈັກໜ້ອຍນີ້ກ້ອຍອີກ ເພາະວ່າກ້ອຍນີ້ເຂົາກະແບ່ງໄວ້ຫັ້ນ ໃນກະຊາມໂຕນັ້ນ. ຕັກໃສ່ໃບຕອງ ຈັກໜ້ອຍເຂົາກະມາຮັບເອົາເລີຍ. ນີ້ ເຫຼືອຈາກເຮົາແບ່ງນີ້ ເຂົາກະກິນແລ້ວ ສົດນ້ຳເລີຍ ກ້ອຍດິບ. ເຂົາອ່ານລາຍຊື່ໃຫ້ເຂົາມາຮັບກ້ອຍ ກ້ອຍທີ່ເຮົາໃສ່ໃບຕອງ. ເຂົາຈະແບ່ງຊີ້ນອີກບາດນີ້ ຫຼັງຈາກເຂົາມາເອົາໜັງ ແລ້ວກະເຄື່ອງໃນ ກະດູກຮຽບຮ້ອຍ ແບ່ງຊີ້ນຕໍ່ ເພາະວ່າວັງຢານີ້ບໍ່ມີບ່ອນເຮົາຊິແບ່ງ ມັນຄັບ. ສຸດທ້າຍນີ້ແມ່ນຊີ້ນເຂົາແບ່ງນີ້ ເຂົາສັ່ງຄອບຄົວໜຶ່ງນີ້ມັນຖືກເທົ່າໃດກໍບໍ່ຮູ້ຄືກັນຫັ້ນ. ໃນກະດົງຫັ້ນແມ່ນກະດູກສັນຫຼັງ ຢູ່ນີ້ມີແຕ່ຊີ້ນສົດເບິດ. ເຂົາແບ່ງຊີ້ນກະສຳເລັດລຽບຮ້ອຍ ຍັງແຕ່ຫົວເຂົາຕົ້ມ. ສ່ວນຊີ້ນ ຫຼືວ່າກະດູກອື່ນໆນີ້ ເຂົາແບ່ງໄວ້ລຽບຮ້ອຍເບິດແລ້ວ. ສ່ວນແຂກນີ້ເຂົາເມືອ ບາງຄົນກະເມືອ ຜູ້ໃດບໍ່ມີລົດ.